ນາປານະສະຕິເຈັດປະການ. ພິກຂຸທັງຫຼາຍ, ອານາປານະສະຕິອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມມີຜົນໃຫຍ່, ມີອານິສົງໃຫຍ່. ກໍອານາປານະສະຕິອັນບຸກຄົນຈະເລີນແລ້ວຢ່າງໃດ, ກະທຳໃຫ້ຫຼາຍແລ້ວຢ່າງໃດ, ຈຶ່ງມີຜົນໃຫຍ່, ມີອານິສົງໃຫຍ່. ພິກຂຸທັງຫຼາຍ, ໃນກໍລະນີນີ້ ພິກຂຸອອກໄປແລ້ວສູ່ປ່າ ຫຼື ສູ່ເຫງົ້າໄມ້ ຫຼື ເຮືອນວ່າງກໍຕາມ, ນັ່ງຄູ່ຂາເຂົ້າມາໂດຍຮອບ, ຕັ້ງກາຍຕົງ, ດຳລົງສະຕິສະເພາະໜ້າ. ເຈົ້ານັ້ນມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ. ເມື່ອຫາຍໃຈເຂົ້າຍາວ ກໍຮູ້ສັດວ່າເຮົາຫາຍໃຈເຂົ້າຍາວ. ເມື່ອຫາຍໃຈອອກຍາວ ກໍຮູ້ສັດວ່າເຮົາຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນ ກໍຮູ້ສັດວ່າເຮົາຫາຍໃຈເຂົ້າສັ້ນ. ເມື່ອຫາຍໃຈອອກສັ້ນ ກໍຮູ້ສັດວ່າເຮົາຫາຍໃຈອອກສັ້ນ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງຫາຍໃຈເຂົ້າ, ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳກາຍະສັງຂານໃຫ້ລະຫງັບຫາຍໃຈເຂົ້າ, ວ່າເຮົາເປັນຜູ້ທຳກາຍະສັງຂານໃຫ້ລະຫງັບຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິຫາຍໃຈເຂົ້າ, ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງສຸກຫາຍໃຈເຂົ້າ, ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງສຸກຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຕະສັງຂານຫາຍໃຈເຂົ້າ, ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຕະສັງຂານຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດຕະສັງຂານໃຫ້ລະຫງັບຫາຍໃຈເຂົ້າ, ວ່າເຮົາເປັນຜູ້ທຳຈິດຕະສັງຂານໃຫ້ລະຫງັບຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຫາຍໃຈເຂົ້າ, ວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປາໂມດຍິ່ງຫາຍໃຈເຂົ້າ, ວ່າເຮົາເປັນຜູ້ທຳຈິດໃຫ້ປາໂມດຍິ່ງຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ຕັ້ງໝັ້ນຫາຍໃຈເຂົ້າ, ວ່າເຮົາເປັນຜູ້ທຳຈິດໃຫ້ຕັ້ງໝັ້ນຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປ່ອຍຢູ່ຫາຍໃຈເຂົ້າ, ວ່າເຮົາເປັນຜູ້ທຳຈິດໃຫ້ປ່ອຍຢູ່ຫາຍໃຈອອກ. ເຈົ້າຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມບໍ່ທ່ຽງຢູ່ເປັນປະຈຳຫາຍໃຈເຂົ້າ, ວ່າເຮົາເປັນຜູ້ເຫັນເຊິ່ງ ສາທຸ ອາວຸໂສ ຜົນສາທະຍາຍພະສູດ ກ່ຽວກັບວິທີຝຶກໃຈອານາປານະສະຕິ ລາຍລະອຽດຢູ່ຟ້າຫັ້ນເດີແມ່ເຮົາ. ຕໍ່ໄປທ່ອງບົດພະຍັນຊະນະສາດສະດາ ປຶ້ມສະບັບໂສດາບັນ ໜ້າທີ 139 ບົດທີ 35 ກ່ຽວກັບພະໂສດາບັນກັບພະອະລະຫັນຕ່າງກັນໃນການເຫັນທຳນີ້. ຄວາມແຕກຕ່າງກັນທາງໂລກທາງທຳເຮົານີ້ ແຕກຕ່າງກັນ ຢູ່ທີ່ລະຫວ່າງການເຫັນທຳນະ ບໍ່ແມ່ນແຕກຕ່າງກັນລະຫວ່າງຊົນຊັ້ນວັນນະ ບໍ່ແມ່ນ. ພະພຸດທະເຈົ້າບໍ່ໄດ້ຈຳແນກແບບນັ້ນ. ບໍ່ແມ່ນເພາະລວຍ ເພາະບໍ່ລວຍ ເພາະມີ ເພາະບໍ່ມີນະ ບໍ່ໄດ້ແມ່ນ. ແມ່ນແຕກຕ່າງກັນລະຫວ່າງຜູ້ໃດເຫັນທຳ ຜູ້ໃດບໍ່ເຫັນທຳ. ນີ້ ຄວາມແຕກຕ່າງຢູ່ກັບນີ້. ອັນສູງສຸດ ພ້ອມກັນເນາະ ແມ່ພໍ່ເນາະ. ຖ້າພ້ອມແລ້ວ ຈັບຂອງໃຜຂອງລາວຂຶ້ນທ່ອງນຳກັນ ແຮງໆນຳກັນເດີ. ເປັນຫ່ວງບຸນຫ່ວງກຸສົນເຮົາຫຼາຍ ໄດ້ມາພົບພໍ້. ພະໂສດາບັນກັບພະອະລະຫັນ ຕ່າງກັນໃນການເຫັນທຳ. ພິກຂຸທັງຫຼາຍ, ອຸປາທານຂັນ ຄວາມຍຶດໝັ້ນໃນທຳມະຊາດທັງຫຼາຍເຫຼົ່ານີ້ມີຢູ່ຫ້າຢ່າງ. ຫ້າຢ່າງແນວໃດໜໍ? ຫ້າຢ່າງຄື ຮູປູປາທານະຂັນ ຄວາມຍຶດໝັ້ນໃນຮູບກາຍ, ເວທະນູປາທານະຂັນ ຄວາມຍຶດໝັ້ນໃນເວທະນາ ສຸກ ທຸກ ອຸເບກຂາ, ສັນຍູປາທານະຂັນ ຄວາມຍຶດໝັ້ນໃນສັນຍາ ຄວາມຈຳໄດ້ໝາຍຮູ້, ສັງຂາຣູປາທານະຂັນ ຄວາມຍຶດໝັ້ນໃນສັງຂານ ຄວາມຄິດປຸງແຕ່ງ, ວິນຍານູປາທານະຂັນ ຄວາມຍຶດໝັ້ນໃນວິນຍານ ຜູ້ຮູ້ແຈ້ງເຊິ່ງອາລົມ. ພິກຂຸທັງຫຼາຍ, ເມື່ອໃດອະລິຍະສາວົກຮູ້ແຈ່ມແຈ້ງຕາມເປັນຈິງ ເຊິ່ງຄວາມເກີດຂຶ້ນ, ສະມຸໄທ ເຊິ່ງຄວາມຕັ້ງຢູ່ບໍ່ໄດ້, ອັດຖັງຄະມະ ເຊິ່ງລົດຍົວະຍວນ, ອັດສາທະ ເຊິ່ງໂທດອັນຕ່ຳຊາມ, ອະທິນນາວະ ແລະ ເຊິ່ງອຸບາຍເປັນເຄື່ອງສະຫຼັດອອກ, ນິດສະລະນະ ແຫ່ງອຸປາທານຂັນທັງຫ້າເຫຼົ່ານີ້. ພິກຂຸທັງຫຼາຍ, ອະລິຍະສາວົກນີ້ ເຮົາເອີ້ນວ່າເປັນໂສດາບັນ, ມີອັນບໍ່ຕົກຕ່ຳເປັນທຳມະດາ, ເປັນຜູ້ທ່ຽງແທ້ຕໍ່ພະນິບພານ, ມີການຕັດສະຮູ້ພ້ອມໃນເບື້ອງໜ້າ. ພິກຂຸທັງຫຼາຍ, ອຸປາທານຂັນເຫຼົ່ານີ້ມີຢູ່ຫ້າຢ່າງ. ຫ້າຢ່າງແນວໃດໜໍ? ຫ້າຢ່າງຄື ຮູປູປາທານະຂັນ, ເວທະນູປາທານະຂັນ, ສັນຍູປາທານະຂັນ, ສັງຂາຣູປາທານະຂັນ, ວິນຍານູປາທານະຂັນ. ພິກຂຸທັງຫຼາຍ, ເມື່ອໃດພິກຂຸຮູ້ແຈ່ມແຈ້ງຕາມທີ່ເປັນຈິງ ເຊິ່ງຄວາມເກີດຂຶ້ນ, ເຊິ່ງຄວາມຕັ້ງຢູ່ບໍ່ໄດ້, ເຊິ່ງລົດຍົວະຍວນ, ເຊິ່ງໂທດອັນຕ່ຳຊາມ ແລະ ເຊິ່ງອຸບາຍເປັນເຄື່ອງສະຫຼັດອອກ ແຫ່ງອຸປາທານຂັນທັງຫ້າເຫຼົ່ານີ້, ດັ່ງນີ້ແລ້ວ ເປັນຜູ້ຫຼຸດພົ້ນແລ້ວ ເພາະບໍ່ມີຄວາມຍຶດໝັ້ນ. ພິກຂຸທັງຫຼາຍ, ພິກຂຸນີ້ເຮົາເອີ້ນວ່າເປັນພະອະລະຫັນ ຜູ້ມີອາສະວະສິ້ນແລ້ວ, ຢູ່ຈົບພະມະຈັນແລ້ວ, ເຮັດກິດທີ່ຄວນເຮັດສຳເລັດແລ້ວ, ມີພາລະອັນປົງລົງແລ້ວ, ມີປະໂຫຍດຕົນອັນຕາມເຖິງແລ້ວ, ມີສັງໂຍດໃນພົບດັບສິ້ນໄປຮອບແລ້ວ, ເປັນຜູ້ຫຼຸດພົ້ນແລ້ວ ເພາະຮູ້ໂດຍຊອບດັ່ງນີ້ແລ. ສາທຸ. ພັບໄວ້ເດີແມ່ເດີ. ມື້ອື່ນນີ້ກ່ຽວກັບອິນສີເດີ ໂສຕິນສີ ຄານິນສີ ຊີວິນສີ. ບໍ່ເຂົ້າໃຈເລື່ອງໃດແມ່ເຮົາບົດນີ້ນະ? ບໍ່ເຂົ້າໃຈເລື່ອງໃດຖາມໄດ້. ນີ້ແຫຼະ ເວລາໄປສູດຄົນຕາຍຢູ່ເຮືອນຫັ້ນ ພະພຸດທະເຈົ້າເອີ້ນວ່າໄດ້ໄປພິຈາລະນາ ອີ່ຫຍັງແມ່ ໂຕໃດ? ບໍ່ໄດ້ຍິນໄດ້ແມ່ເວົ້ານີ້. ໂອ້ ອຸປາທານະຂັນ ແປວ່າຄວາມຍຶດໝັ້ນໃນທຳມະຊາດ. ທຳມະຊາດທີ່ນີ້ມີຫຍັງແດ່? ຢູ່ລຸ່ມຫັ້ນເດ ມີຮູບ ມີເວທະນາ ມີສັນຍາ ມີສັງຂານ ມີວິນຍານ. ນີ້ເອີ້ນວ່າລະຄວາມຍຶດໝັ້ນໃນຂັນຫ້າ. ອຸປາທານະຂັນ ແປວ່າຄວາມຍຶດໝັ້ນຖືໝັ້ນນະ. ຄວາມຍຶດໝັ້ນຖືໝັ້ນໃນໃສ? ໃນຂັນຫ້າ ຫ້າຢ່າງຫັ້ນເນາະ. ເວທະນູປາທານະຂັນ ແປວ່າຄວາມຍຶດໝັ້ນໃນເວທະນາ. ໃນສຸກເຮົາກໍຍຶດໝັ້ນ ແຕ່ວ່າ ໂອ້ຍ ທຸກຂອງຂ້ອຍ ສຸກຂອງຂ້ອຍ ຈະເວົ້າໃຫ້ຂ້ອຍແນວນີ້ແນວນັ້ນ ຫຼືວ່າເສີຍໆເດ້. ອຸເບກຂານີ້ແປວ່າເສີຍໆ ຫຼືວ່າອະທຸກຂະມະສຸກ ແປວ່າເສີຍໆ. ນີ້ແຫຼະ ອຸເບກຂາປາລະມີສຳພັນໂນ ອິຕິປິໂສ ພະຄະວາ. ນີ້ເຮົາຟັງຕັ້ງແຕ່ນ້ອຍ ແຕ່ເຮົາບໍ່ເຄີຍເຂົ້າອົກເຂົ້າໃຈ. ມ່ວນ ແຕ່ມິໄດ້ເຂົ້າໃຈເລີຍເນາະ. ແທ້ຈິງແລ້ວເຮົາມາແປລະແບບນີ້ເນາະ. ສັນຍູປາທານະຂັນ ແປວ່າຄວາມຍຶດໝັ້ນໃນສັນຍາ. ຄວາມຈຳໄດ້ໝາຍຮູ້ ແມ່ນີ້ຮູ້ວ່າອັນນີ້ນີ້ສີເຫຼືອງເນາະ ພະພຸດທະເຈົ້າວ່າ ແມ່ນີ້ຮູ້ອັນນີ້ນີ້ສີຂາວນະ ແມ່ນີ້ອັນນີ້ຮູ້ວ່າເປັນສີດຳ. ນີ້ແຫຼະຄວາມຈຳໄດ້ໝາຍຮູ້ ເຂົາເອີ້ນນະ. ເຂົ້າໃຈເນາະ ພໍ່ເນາະ. ຫ້າມສົງໄສ ໃຜສົງໄສຖາມເລີຍ. ບໍ່? ມັນແຈ້ງ ມັນແຈ້ງຂຶ້ນເນາະ. ບັດນີ້ເດ້ ສັງຂາຣູປາທານະຂັນ ຄວາມຍຶດໝັ້ນໃນສັງຂານ ຄວາມຄິດປຸງແຕ່ງ ປຸງແຕ່ງທາງຫຍັງແມ່? ທາງກາຍ ວາຈາ ໃຈ ຕາມຫຼັກປະຕິດຈະສະມຸບາດ. ກາຍ ວາຈາ ໃຈເຮົາຊິປຸງແຕ່ງໄດ້ນີ້ ມັນເກີດຈາກຄວາມຄິດໄດ໋ ພະພຸດທະເຈົ້າວ່ານະ. ເຮົາຊິໄປຂ້າສັດນີ້ ຕ້ອງມັນຄິດກ່ອນ. ຈັ່ງຊັ້ນໃນວິທີຕັດຄວາມຄິດ ຄືຢູ່ກັບລົມຫາຍໃຈເດ້. ເອີ້ນວ່າຮູ້ເຈໂຕວິມຸດ ປັນຍາວິມຸດ ຂອງຜູ້ທຸສິນ ນີ້ເອີ້ນວ່າຫຼຸດພົ້ນໄດ້. ມີຫຍັງຖາມແມ່ເຮົາ? ວິນຍານ ວິນຍານູປາທານະຂັນ ຄວາມຍຶດໝັ້ນໃນວິນຍານ ຜູ້ຮູ້ແຈ້ງເຊິ່ງອາລົມ. ອາລົມໃນທີ່ນີ້ມີຫຍັງແດ່ແມ່? ວິນຍານມີຫຍັງ? ເປີດບົດທີກ່ອນໆ ວິນຍານມີຈັກໝູ່? ຫົກບໍ່? ວິນຍານສາມບໍ່? ສາມບໍ່? ວິນຍານຫົກບໍ່? ວິນຍານທາງຕາ, ທາງຫູ, ທາງດັງ, ທາງລີ້ນ, ທາງກາຍ, ທາງໃຈ. ແມ່ນວ່າບົດກ່ອນໆຫັ້ນເດ້ ເຮົາໄດ້ທ່ອງ. ຖ້າບໍ່ເຂົ້າໃຈກໍເປີດບົດເກົ່າໃຫ້ກ່ອນຊີ້ນະ ແມ່ນະ. ແຈ່ມແຈ້ງເນາະ ຄວາມຍຶດໝັ້ນໃນວິນຍານນີ້. ພະອະລະຫັນໄດ້ມີພາລະປົງລົງແລ້ວ. ຄືພາລະໃນທີ່ນີ້ນີ້ ພາລະການຍຶດໝັ້ນຖືໝັ້ນໃນຂັນຫ້ານີ້ໝົດແລ້ວ. ເຮົານີ້ຍັງແບກຂອງໜັກເນີ ໄດ໋ ເພິ່ນວ່າ ເຮົານີ້ແບກຂັນຫ້ານີ້ ພູເຂົານີ້ຍັງບໍ່ທໍ່. ເມື່ອເຮົາຕາຍຈາກນີ້ນີ້ ເມື່ອເຮົາບໍ່ໄດ້ຄຳສອນພຸດທະເຈົ້ານີ້ ໄປແບກຂັນຫ້າອີກ. ສົມມຸດວ່າເປັນຂີ້ກະດິນເດືອນເດ້ ໄປແບກຮ່າງກາຍຂີ້ກະດິນເດືອນອີກໄດ໋ ໃຈເຮົານີ້. ສົມມຸດວ່າເກີດເປັນຊ້າງເດ້ ໃຈເຮົາມັນກະແບກສັງຂານເປັນຊ້າງອີກ. ນີ້ແຫຼະ ພະພຸດທະເຈົ້າວ່າສັງຂານເປັນຂອງໜັກເນີ. ພະອະລະຫັນໄດ້ປ່ອຍວາງຂັນຫ້ານີ້ໄດ້ແລ້ວ. ວິທີປ່ອຍວາງເຮັດຈັ່ງໃດລະ? ກະທຳອານາປານະສະຕິນີ້ ແລະ ພິຈາລະນາປະຕິດຈະສະມຸບບາດ ຫັ້ນ ເຫັນກາຍຕົວເອງກໍມັນບໍ່ໄດ້ແມ່ນເນາະ. ຮູບເກີດມາຈາກໃສ? ວິນຍານເກີດມາຈາກໃສ? ນີ້ ສັງຂານເກີດມາຈາກໃສ? ຕາມຫຼັກປະຕິດຈະສະມຸບບາດນະ. ມີຫຍັງອີກແມ່? ແມ່ເຕັມ ຕ້ອງເວົ້າແຮງໆເດ້ ຫູນີ້ມັນຂີ້ຄຸຍເດ້. ອີຫຍັງແມ່? ອີຫຍັງແມ່? ຕົວໃດລະແມ່? ສັງໂຍດ ເຄື່ອງຮ້ອຍຮັດຈິດໃຈເພິ່ນຫັ້ນນະ ກະດັບສິ້ນໄປ. ເມື່ອເຮົາບໍ່ຍຶດໝັ້ນຖືໝັ້ນໃນຂັນຫ້ານີ້ ມັນກະດັບສິ້ນໄປ, ມັນກໍບໍ່ໄດ້ປຸງແຕ່ງອີກຕໍ່ໄປ ແມ່ເຮົາ. ອັນດັບຕົ້ນໆຫັ້ນແມ່ ກ່ອນຊິຖອນຂັນຫ້າໄດ້ນະ ໃຫ້ເຫັນວ່າ ມີຄວາມເຊື່ອວ່າ ແລະ ມີໃຈນ້ອມເຂົ້າໄປອີກ ວ່າຕາ, ຫູ, ດັງ, ລີ້ນ, ກາຍ, ໃຈນີ້ເປັນຂອງເສື່ອມ. ໃຫ້ນ້ອມໃຈ ໃຫ້ເຫັນດ້ວຍປັນຍາຕົວເອງນີ້ນະ ຕາມທີ່ພະພຸດທະເຈົ້າສອນນະ ແມ່ນບໍ່? ສິ່ງຊຸມນີ້ນີ້ ມັນເສື່ອມແທ້ບໍ່? ນີ້ເອີ້ນວ່ານີ້ ສັດທານຸສາລີນະ. ຄົນທີ່ຈະຕາຍໃນໂລກໃບນີ້ນີ້ ກ່ອນທີ່ຈະຕາຍເນາະ ພະພຸດທະເຈົ້າວ່າເປັນໂສດາບັນແນ່ນອນ. ຮັບພະອະລະຫັນບໍ່ເກີນເຈັດຊາດ ພະພຸດທະເຈົ້າວ່ານະ. ອັນນີ້ນີ້ມີສັດທາເນາະ ເອົາຈິດນີ້ນ້ອມໄປເຊື່ອວ່າຕາ ຫູ ລີ້ນ ກາຍ ໃຈນີ້ເປັນຂອງເສື່ອມ ນີ້ ຈັ່ງຊີ້ແມ່. ຫຼືວ່າທຳມານຸສາລີ ທຳມານຸສາລີນີ້ແປວ່າອັນດຽວກັນຫັ້ນແຫຼະ ຄືວ່າເຫັນໂຕນີ້ເນາະ ເຫັນວ່າຕາ ຫູ ດັງ ລີ້ນ ກາຍ ໃຈນີ້ເປັນຂອງເສື່ອມ ນ້ອມຈິດໄປວ່າແມ່ນບໍ່ ຫຼືວ່າບໍ່ແມ່ນ ນີ້ນາແມ່. ພະພຸດທະເຈົ້າວ່າກ່ອນທີ່ຈະຕາຍໃນໂລກໃບນີ້ນີ້ ແມ່ນໄດ້ໂສດາບັນແນ່ນອນ ແມ່ໃດ ພໍ່ໃດ. ນີ້ສາສະໜາພຸດເຮົານີ້ບໍ່ໄດ້ສອນນອກເລື່ອງ ມີແຕ່ວ່າສອນເລື່ອງກາຍກັບໃຈເຮົານີ້ນະ ແມ່ເຮົາ. ມີແຕ່ສອນເລື່ອງໃຫ້ເຮົາຄາຍກຳໜັດໃນສິ່ງທີ່ບໍ່ແມ່ນຕົວຕົນເຮົານີ້ ເພາະເຮົານີ້ເຮົາຫຼົງເດ້. ເວລາພິຈາລະນາສົບຫັ້ນເດ້ແມ່ ໃນອະພິທຳເຈັດຫັ້ນ ເວທະນູ ຮູປະຂັນໂທ ສັນຍານູປະຂັນໂທ ສັງຂາຣູປາທານະຂັນໂທ ວິນຍານູປາທານະຂັນໂທ ແລ້ວກໍລົງຈາກເຮືອນແມ່ ແມ່ກໍບໍ່ໄດ້ຫຍັງ ຜູ້ຈົມກໍບໍ່ໄດ້ຫຍັງ ໄດ້ແຕ່ຟັງ ຜູ້ໄປກໍໄດ້ແຕ່ເງິນແມ່ແລ້ວກໍລົງເນາະ. ມັນໜ້າອາຍ ຮູ້ສຶກວ່າໜ້າອາຍແກ່ໃຈຢູ່ໃດ໋ ແບບວ່າມາຕົວະຄົນຕາບອດຫັ້ນນະ ດ້ວຍຜ້າເນື້ອສະກະປົກ. ຕ້ອງແຈ່ມແຈ້ງໃຫ້ກັນລະແມ່ເນາະ ຈຶ່ງຈະສະອື່ນໃຈຫັ້ນນະ ມັນປື້ມໃຈຫັ້ນນະ. ເຂົ້າໃຈເນາະ ພໍ່ເນາະ? ເຂົ້າໃຈຕົວນີ້ເນາະ. ມື້ອື່ນນີ້ແມ່ນວ່າພະໂສດາບັນຕ່າງກັບພະອະລະຫັນຄືກັນ ມື້ອື່ນນີ້. ໄປ ຕໍ່ໄປອະນຸໂມທະນາ. ນີ້ແລ້ວ ບາງຄົນວ່າບໍ່ເຂົ້າໃຈວ່າຄວາມຍຶດໝັ້ນຖືໝັ້ນນີ້ ບໍ່ຕ້ອງລ້າງອົກລ້າງຈານຈັ່ງຊີ້ນີ້ ອັນນີ້ມັນບໍ່ໄດ້ແມ່ນໄດ້ລະຄວາມຍຶດໝັ້ນ. ພະພຸດທະເຈົ້າວ່ານີ້ລະຄວາມຍຶດໝັ້ນໃນຂັນຫ້ານີ້ ບໍ່ແມ່ນວ່າບໍ່ລ້າງຈານຫັ້ນປ່ອຍວາງ ບໍ່ໄດ້ແມ່ນ. ໜ້າທີ່ເຮົາຫັ້ນ ເຮົາກໍຕ້ອງຮັກສາມັນ ຜິວເຮົາກໍຕ້ອງຂັດມັນ ອະນາໄມມັນນີ້ ແຕ່ວ່າເຮົາລະຄວາມຍຶດໝັ້ນພຸ້ນນາແມ່. ເຫັນວ່າຫຍັງແມ່? ຕາ ຫູ ດັງ ລີ້ນ ກາຍ ໃຈນີ້ເປັນຂອງເສື່ອມຕາມທີ່ຈິງທີ່ແທ້ ຕາມພຸດທະບັນຍັດຫັ້ນນີ້ ເອີ້ນວ່ານີ້ຖືກຕ້ອງ ຄວາມເຫັນຖືກຕ້ອງເດ້. ໝົດແລ້ວເນາະ ຂໍ້ສົງໄສຂໍ້ນີ້ເນາະ. ຕໍ່ໄປຟັງອະນຸໂມທະນາ. ຮະ? ມື້ອື່ນອີກ ຢ້ຳຕື່ມ ຄ່ອຍກະຈ່າງໄປ ກະຈ່າງໄປດອກແມ່. ຄຳສອນພຸດທະເຈົ້າມີແປໃຫ້ຮຽບຮ້ອຍ. ສາທຸ ກາເລທະທັນຕິ ສະປັນຍາ ວະທັນຍູ ວິຕະມັດສະລາ ຜູ້ມີປັນຍາຮອບຮູ້ ແລະ ປາສະຈາກຄວາມຂີ້ຖີ່. ກາເລນະ ທິນນັງ ອະລິເຍສຸ ອຸສຸ ພູເຕສຸ ຕາທິສຸ ຍ່ອມຖອຍທ່ານຕາມກາລະສະໄໝ ໃນພະອະລິຍະເຈົ້າທັງຫຼາຍຜູ້ປະພຶດຕົງຄົງທີ່. ວິປັດສັນນະມານາ ຕັດສະ ວິປຸລາ ໂຫຕິ ທັກຂິນາ ເມື່ອມີໃຈເຫຼື້ອມໃສສັດທາແລ້ວ ທັກຂິນະທານຍ່ອມມີຜົນອັນໄພບູນ. ເຍ ຕັດຖະ ອະນຸໂມທັນຕິ ເວຍາວັດຈັງ ກະໂຣນຕິວາ ຊົນທັງຫຼາຍເຫຼົ່າໃດຮ່ວມອະນຸໂມທະນາ ຫຼື ຊ່ວຍເຮັດການຂົນຂວາຍໃນທານນັ້ນ ນາ ເຕນະ ທັກຂິນາ ໂອນາ ທັກຂິນະທານນັ້ນບໍ່ໄດ້ບົກຜ່ອງໄປດ້ວຍເຫດແຫ່ງອະນຸໂມທະນານັ້ນເລີຍ. ເຕປິ ປຸນຍັດສະ ພາຄິໂນ ເຖິງແມ່ນຊົນຜູ້ຮ່ວມອະນຸໂມທະນາ ຫຼື ມີສ່ວນບຸນແຫ່ງນັ້ນດ້ວຍ. ຕັດສະມາ ຕະເທ ອະປະຕິວັນນະຈິດໂຕ ຍັດຖະ ທິນນັງ ມະຫາພະລັງ ເພ ເພາະເຫດນີ້ ເມື່ອບຸກຄົນບໍ່ມີຈິດທໍ້ຖອຍໃນທານ, ທານນັ້ນຍ່ອມມີຜົນຫຼາຍ. ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ພະເນນັນຕິ. ບຸນທີ່ທຳແລ້ວຍ່ອມເປັນທີ່ເພິ່ງຂອງສັດທັງຫຼາຍໃນການຄັ້ງໜ້າດັ່ງນີ້. ຟັງພຸດທະພາສິດເນີ. ເມື່ອບຸກຄົນຮູ້ຈັກທຳອັນເລີດ ເຫຼື້ອມໃສແລ້ວໂດຍຄວາມເປັນຂອງເລີດ, ເຫຼື້ອມໃສແລ້ວໃນພະພຸດທະເຈົ້າຜູ້ເລີດ ເຊິ່ງເປັນທັກຂະເນຍະບຸກຄົນຢ່າງຍອດຢ້ຽມ, ເຫຼື້ອມໃສແລ້ວໃນພະທຳອັນເລີດ ເຊິ່ງເປັນທຳອັນປາສະຈາກລາຄະ ແລະ ສະຫງົບລະງັບເປັນສຸກ, ເຫຼື້ອມໃສແລ້ວໃນພະສົງຜູ້ເລີດ ເຊິ່ງເປັນບຸນຍະເຂດຢ່າງຍອດຢ້ຽມ, ເຫຼື້ອມໃສແລ້ວ ຖວາຍທານໃນທານຜູ້ເລີດ, ບຸນທີ່ເລີດຍ່ອມຈະເລີນ, ອາຍຸວັນນະທີ່ເລີດ ແລະ ຍົດກຽດຕິຄຸນ ສຸຂະພະລະທີ່ເລີດຍ່ອມຈະເລີນ. ຜູ້ມີປັນຍາຕັ້ງໝັ້ນໃນພະສັດທຳອັນເລີດ ແລະ ໃຫ້ທານແກ່ທ່ານຜູ້ມີທຳອັນເລີດ, ຈະໄປເກີດເປັນເທວະດາ ຫຼື ມະນຸດກໍຕາມ, ຍ່ອມເຖິງຄວາມເປັນຜູ້ເລີດບັນເທີງຢູ່ດັ່ງນີ້. ສາທຸ ອະນຸໂມທະນານຳ. ຕໍ່ໄປປະຕິຍານຕົນເດີແມ່ເນີ. ເວົ້າດັງໆນຳກັນເດີແມ່ເດີ. ຂ້າແຕ່ພະໂຄດົມຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ. ຂ້າແຕ່ພະໂຄດົມຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ. ທ່ານພະໂຄດົມຊົງປະກາດທຳໂດຍອະເນກປະລິຍາຍ ເໝືອນຫງາຍຂອງທີ່ຂວ້ຳ ເປີດຂອງທີ່ປິດ ບອກທາງແກ່ຄົນຫຼົງທາງ ຫຼື ສ່ອງປະທີບໄວ້ໃນທີ່ມືດ ດ້ວຍຫວັງວ່າ ຄົນມີຈັກຂຸຈັກເຫັນຮູບໄດ້ສັນນັ້ນ. ຂ້ານ້ອຍຂໍເຖິງພະໂຄດົມ ກັບທັງພະທຳ ແລະ ພະສົງ ເປັນສະລະນະ. ຂໍທ່ານພະໂຄດົມ ຈົ່ງຊົງຈຳຂ້ານ້ອຍວ່າ ເປັນອຸບາສົກ ອຸບາສິກາ ຜູ້ເຖິງສະລະນະຕະຫຼອດຊີວິດ ຕັ້ງແຕ່ວັນນີ້ເປັນຕົ້ນໄປ. ສາທຸ. ເບື້ອງຫຼັງນີ້ຂອງແທ້ຄືກັນ ອ່ານເດີ ເບື້ອງຫຼັງມັນເດີ. ຍັງມາ ຍັງແມ່ ໂອ້ ອັນນີ້ນີ້ບໍ ຂອງສະມະນະພຣາມລາວອື່ນ ເປັນຕົ້ນວ່າເຂົາຖືສາສະໜາອື່ນຫັ້ນນະ ແລ້ວມາຟັງຄຳສອນພະພຸດທະເຈົ້ານີ້ ເຂົາຮູ້ສຶກວ່າແຈ່ມແຈ້ງ ແລ້ວປະຕິຍານຕົນແບບນີ້. ມື້ວານນີ້ນີ້ ວ່າໃຫ້ຟັງ ທ້າວນັນທິຍະ ນັນທິຍະ ປະລິພາຊົກ ເອີ້ນວ່າຜູ້ທີ່ວ່າຖືສາສະໜາອື່ນຫັ້ນນະ ທີ່ເຂົາຖາມວ່າ ມີທຳອັນໃດແດ່ເປັນໄປເພື່ອນິບພານ? ພະພຸດທະເຈົ້າວ່າ ທຳແປດປະການຂອງຂ້ອຍນີ້ ເປັນໄປເພື່ອນິບພານພຸ້ນ. ມີຫຍັງແດ່? ເລີຍເພິ່ນບອກ ຕັ້ງແຕ່ສຳມາທິດຖິຫັ້ນ ຮອດສຳມາສະມາທິເດ້. ເລີຍນັນທິຍະໄດ້ຟັງແລ້ວ ປະກາດຕົນໂລດ ເປັນອຸບາສົກໂລດໄດ໋. ຈາກປະລິພາຊົກນີ້ນະແມ່ ຈາກປະລິພາຊົກນີ້ ເປັນອຸບາສົກໂລດ ໃນສາສະໜາພຸດໂລດໄດ໋. ອັນໃດ ອຸບາສົກອຸບາສິການີ້ ແປວ່າຜູ້ເຖິງທຳຂອງພະພຸດທະເຈົ້າ. ຈາກປະລິພາຊົກ ນັນທິຍະປະລິພາຊົກ. ສະໄໝກ່ອນໆນີ້ ເຂົານິມົນພຸດທະອົງເຮົານີ້ນະ ນິມົນເນາະ 10 ໂມງກາງຄືນຈັ່ງຊີ້ເນາະ ສອດແຈ້ງເລີຍນະ ເທດສະໜາທຳນີ້. ບາງຄົນນີ້ເປັນໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນໄດ້. ເພາະວ່າໃນຂະນະທີ່ເພິ່ນສະແດງຫັ້ນ ເພິ່ນຮູ້ເດ້ ອິນຊີເນາະ. ສົມມຸດວ່າພໍ່ເຜີຍນີ້ເໝາະສົມກັບທຳນີ້ນີ້ ຍັດເຂົ້າໄປຊີ້ເນາະ. ແມ່ເຕັມນີ້ເໝາະສົມກັບທຳນີ້ນີ້ ຍັດເຂົ້າໄປ ບັນລຸປຶ້ງ ປຶ້ງ ປຶ້ງ. ເຫັນບໍ່? ຈຶ່ງວ່າຕະຖາຄົດເຮົາສະແດງທຳນີ້ມີ 1000 ຮູບ ບັນລຸ 1000 ຮູບ ເຫັນບໍ່? ແລະ ຕະຖາຄົດກ່ອນໆອີກ ມີແສນຮູບ ລ້ານຮູບ ບັນລຸເປັນແສນຮູບ ລ້ານຮູບ. ເພິ່ນຮູ້ອິນຊີຂອງສັດເດ້ແມ່. ນີ້ແຫຼະເພິ່ນບອກວ່າ ທຳ ແລະ ວິໄນນີ້ເປັນສາສະດາແທນ. ນີ້ ພິກຂຸພວກໃດນີ້ ຈົ່ງອະນຸເຄາະຜູ້ທີ່ມີອຸປະການະ ຄືຍາດໂຍມນີ້ມາອຸປະຖຳຄ້ຳຊູນີ້ ພິກຂຸພວກນັ້ນນີ້ຄວນອະນຸເຄາະເຂົາ. ແຕ່ໝູ່ເຮົານີ້ ເຮົາບໍ່ຮູ້ໃນອິນຊີກັນແລະກັນນີ້ນະ. ຄວາມເຂັ້ມຂຸ້ນຂອງສັດທາເຮົານີ້ນາ ອິນຊີຄືສັດທານີ້ນະ ອິນຊີຄືຄວາມພຽນນີ້ນະ. ເຮົາບໍ່ຮູ້ເດ້ ເຮົາກໍຕ້ອງຫວ່ານໄປ ແບບເຮົາຫວ່ານເຂົ້າໃນນານີ້ ເຮົາບໍ່ຮູ້ວ່າມັນເກີດຫຼືບໍ່ເກີດຈັ່ງຊີ້ນະ. ຈຶ່ງວ່າຜູ້ທີ່ວ່າສັດທານີ້ໂຊກດີໄປ ຜູ້ບໍ່ໄດ້ສັດທາກະໂຊກຮ້າຍໄປ. ຂໍພຽງວ່າແມ່ນີ້ສັນເລຂະທຳຕົວເອງເດີແມ່ເດີ. ຜູ້ອື່ນເປັນຜູ້ບໍ່ມີສັດທາ ຕົວເອງໃຫ້ມີສັດທາ ພະພຸດທະເຈົ້າວ່າ. ຜູ້ອື່ນບໍ່ມີສິນ ຕົວເອງເປັນຜູ້ມີສິນນີ້ ເອີ້ນວ່າຂູດເກົາຕົວເອງ ສັນເລຂະທຳຕົວເອງ. ຕົວເອງເທົ່ານັ້ນໄດ້ຮັບຜົນ ໄດ້ຮັບມັກຈາກຕົວເອງເທົ່ານັ້ນ. ບໍ່ແມ່ນແມ່ລ້ຳຊິໄປຮັບຜົນຈາກແມ່ເຕັມ ບໍ່ໄດ້ແມ່ນ ບໍ່ມີທາງເລີຍ. ຮູ້ໄດ້ສະເພາະຕົນ ຮູ້ຕາມໄດ້ ຮູ້ໄດ້ສະເພາະຕົນ ທຳມະພຸດທະເຈົ້າ. ຈື່ເນາະ ນັນທິຍະເນາະ ແມ່ສອນເນາະ ນັນທິຍະປະລິພາຊົກ ກາຍເປັນອຸບາສົກໃນສາສະໜາພຸດເດ້. ດຽວນີ້ກໍຫຼາຍແມ່ ສາສະໜາອິດສະລາມ ຄຣິສຕຽນນີ້ນະ ຜູ້ທີ່ມາຟັງຄຳສອນພະພຸດທະເຈົ້ານີ້ ກໍປະຕິຍານຕົນວ່າ ໂອ້ ໂຊກດີທີ່ສຸດຂ້ານ້ອຍ ທີ່ໄດ້ຟັງຄຳສອນພະພຸດທະເຈົ້ານີ້ ແລະ ເຂົານີ້ກັບມາຟັງສາສະດາຂອງເຂົາເດີມໆຫັ້ນນະ ວ່າ ໂອ້ຍ ເຂົາສອນນີ້ແບບຫຼິ້ນໆ ໜ້ອຍໜຶ່ງເທົ່ານັ້ນ ບໍ່ເປັນເຫດເປັນຜົນນະ. ດຽວນີ້ກໍຫຼາຍແໝ ເຂົາມາປະຕິຍານຕົນຕໍ່ພະອາຈານໃຫຍ່ຄືດິດເດ້. ເຂົາຈົນວ່ານີ້ ບໍ່ເສຍຊາດເກີດແຫຼະ ຊາດນີ້ນະ ໄດ້ພົບພໍ້ຂອງແທ້.